ເອົາ ຢາຍ ຍັງຊິຫຍອກມຶງ ມຶງຢາຍສຸດ ມຶງຢ່າມາຄິດຕົວະ ເຄື່ອງໃນເດ້ ເຂົາບອກວ່າ ໄດ້ເດ້ນະ ໄດ້ບໍ່? ສະບາຍດີແມ່ ຂັ້ນຕອນຈຸໜັງ ໃຜເລີດ ທາງນັ້ນເລີດ ເພາະວ່າມັນມັນໂພດ ທາງນັ້ນເລີດ ມັນເລີດ ມັນໂພດ ມັນໂພດ ມັນເລີດເບິດເລີຍ ມາເດີພີ່ນ້ອງເດີ ທີ່ມັນເຫ່ຍເດີ ຂໍໂທດຂໍອະໄພນຳພີ່ນ້ອງ ຢ່າໄປວ່າຊັ້ນວ່າຊີ້ ຄັນດຣາມາ ດຣາມາຜູ້ກິນນີ້ແຫຼະ ມາ ມາ ນາພູມກິນຫຍັງ? ເຕັມ ມາກິນໜັງນີ້ ຄັບ ສຸດຍອດເລີຍ ກິນໄດ້ ໂອ້ໂຫ ຂອງເຕັມຫົວ ຕົກຄັກອີ່ຫຼີເນາະ ຄັບ ມັນໂປະໃຫ້ ມັນບໍ່ສົມ ບີບໃຫ້ມັນບໍ່ສົມ ມາສົມແລ້ວ ຍົກໂປ້ອີກແລ້ວ ຕັດໄປ ໂປ້ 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 ມາ ຍຳແລງ ຍຳແລງ ຈວດໆກັນມາ ໄດ້ລຸງ ຍັງອັນ ໂອ້ ມາຫຼິ້ນນະແມ່ບັກລີ ກົວເດີ ກົວເປັນ ຕ້ອງລົງສິດຈັດການດອກຮະ ມາຍຳຕົ້ມອົບ ໂອ້ຍ ບໍ່ໄໝ້ແລ້ວບໍ່ໃຫ້ຕັບ ມາແມ່ນີ້ ມາ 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 ມາພີ່ນ້ອງມາ ປາເຜີຍແຜ່ ກຳລັງກິນພີ່ນ້ອງ ຊຸບເປີຈະແຕກແຍກອ້າຍເດີ ຍາມແລງພີ່ນ້ອງ ຈວດໆນຳກັນມາ ໂອ້ຍ ມາເບິ່ງຜັກ ມັນຜັກແທ້ ໃສ່ເຮັດຜັກ ໃສ່ໂຫດດອກ ຊອຍຊີ້ນໃສ່ບໍ່ນີ້ ເຮັດອົ່ວ ປັບໂຕ ເຮັດເປັນຂໍ້ເປັນຂໍ້ ໃສ່ ໃສ່ໄດ້ ບໍ່ເຄີຍເຫັນເຂົາເຮັດ ໃສ່ໄດ້ ແລ້ວມັນກໍມີຕີເອົານຳແນ່ ທຳບໍ່ຍັງໄຂ່ຫົວຂາ ເອົາຊີ້ນຜັກ ຜັກ ຜັກເນຍ ອົ່ວເປັນ ຫໍ່ ຜັກນາງເລີດ ເອົາມາປີ້ງ ແລ້ວກໍມາປີ້ງ ໂຕໃຫຍ່ ເຮັດແມ່ຊິ ຈ່ອຍ ຕົ້ມຊະກ່ອນ ຍັງມາຍ່າງກໍໄດ້ ເຮັດແມ່ຊິຈ່ອຍ ໜັງມັນໃສ່ ມັນບໍ່ໄດ້ກິນໄລຍະສັ້ນ ໃສ່ນ້ຳ ຍັງໃນໂຕມັນ ຫໍ່ໄປ ກິນໄວຢູ່ບໍ່? ບໍ່ມີແນວແກ້ຄາວບໍ່? ແນວແກ້ຄາວມາຫຼັງ ຕົ້ມເດ້ ເງິນເອົາໃຫ້ເມຍ ຕາເນາະ ມັນຂູດທີ່ຕາ ຕາແຕກ ແຈ່ວບີພີ່ນ້ອງ ຕົວນັ້ນແນວມັນຊິທຳບໍ່ນະ ຈວດໆກັນພີ່ນ້ອງ ຈວດ ແຈ່ວຖ້ວຍດຽວພີ່ນ້ອງ ຕີຍ່າງ ມາ ຕີ ຂໍໂທດຂໍອະໄພນຳພີ່ນ້ອງ ອະລ່ອຍຖືກໃຈ ຈະເຖິງແລ້ວ ຫາກໍໄດ້ກິນ ຫາກໍໄດ້ກິນ ລູກຊາຍກໍຢາກນຳ ມັນເຮັດເປັນຕາແຊບເນາະ ໂອ້ ຕັບຍັງບໍ່ທັນໄດ້ສຸກຄັບ ໂຕ ຄັກໆ ແຊບເນາະພີ່ນ້ອງເອີຍ ຄັກ ສຸດຍອດ ສຸດຍອດ ຜັກມັນໜ້ອຍໂພດຄັກ ພໍຈະແມ່ນ ພວກເຂົາ ໃຫ້ແນ່ ໃຫ້ແນ່ ໃຫ້ລູກແນ່ ເອົ້າ ເປັນໄດສ່ຽວ ໂອເຄ ປານນັ້ນວ່າຢາກຈ່ອຍ ຈ່ອຍໄດ້ເນາະ ເບິ່ງແນ່ແນວກິນ ກັນໜາວ ອັນນີ້ນະເຂົາຮຽກວ່າແດກເຫື່ອຍ້ອຍນະ ກິນຫຍາບເດີ ເລື່ອງງານເວັນພີ່ນ້ອງເອີຍ ມື້ນີ້ຄືນ 9 ໂມງ ມື້ອື່ນມັນມາຕິດຈານໂນບໍ່ ໜັງໜຽວຄັກແທ້ ຂ້ຽວຈົນປວດເກື້ອງ ຄັກເດີເນາະ ຄັກພີ່ນ້ອງ ຕອນນີ້ ນ້ຳຄຳ ຕ້ອງບັນຍາກາດອັນເປັນໃຈດ້ວຍນະ ບໍ່ໄດ້ກິນແຕ່ເຫິງເລີຍພີ່ນ້ອງເອີຍ ເຫັນວ່າເຂົາຈົ່ງຂອງມາກິນຊີ້ນໄດ້ບໍ່ເນາະ ຫາກະພໍ້ນີ້ ກິນແບບກະທັນຫັນ ມື້ນີ້ຍັງບໍ່ໄດ້ກຽມອີ່ຫຍັງມາພີ່ນ້ອງເອີຍ ຄັນຮູ້ ໂອ້ຍ ກຽມແຕ່ເວັນ ຂໍໂທດຂໍອະໄພນຳ ຕ້ອງລ້າງຄໍລ້າງໃຈດີໆ ເມຍມຶງໄດ້ລູກໃໝ່ຢູ່ ຄືກິນບໍ່ໄດ້ແທ້ໝານີ້ ຕົ້ມຫວານກິນກ່ອນໂລດ ບັດກະໝ່ອງໂລດແຫຼະ ບໍ່ ຕົ້ມມີຫວານນັ້ນຢູ່ ໄກ່ ໄກ່ເຂົາ ໄກ່ ໄກ່ໝູ ບໍ່ຫຍັງດອກ ມີຫວານຢູ່ ຫວານມາແຕ່ນີ້ເນາະ ລຸງອ້າຍ ແລ້ວກິນເຂົ້າເພິ່ນໄໝ? ມາເດີ ມາເດີ ຫົວໜ້າພອນເດີ ກິນໝາເດີ ໝາໂລດຕຳ ໝາໂລດຕຳ ມາ ຊື້ນຳເຂົາ 1000 ມາຂ້າກັນກິນ. ໂອ້ ເພິ່ນໄດ້ໂທລະສັບນ້ອງແລ້ວກະຫຼິ້ນແລ້ວ ແລ້ວກະເອົາໂທລະສັບນ້ອງໃຫ້ເຂົາໄປນອນ ແລ້ວກະເບິ່ງຄົນຫຼິ້ນໃກ້. ລາວຍົກແຕ່ຕັບຫວານ ບໍ່ ເຈົ້າຍັງອັນ ບໍ່ໄດ້ແມ່ນຍົກໃຫ້ເຈົ້າກິນເດ້ ລາວຍົກແຕ່ຕັບຫວານນີ້. ເອີ ໄດ້ນີ້ຮະ. ຕຳ ຕຳແລ້ວ. ພຸ້ນ ພຸ້ນ ແລ່ນໄປເອົາຄົກມາໃຫ້ພໍ່ເດີ ຄົກກັບສາກເດີຫຼາເດີ. ປີ້ງຕຳໃສ່ກັນເບິດນະ. ເປັນຫຍັງຄືບໍ່ກິນເຂົ້າບໍ່ນີ້ຮະ? ເດີ ຈົກນີ້ນະ. ກິນເຂົ້າອັນເນີ້ຍ ທາງຫຼັງຍັງບັກຫຼາຍ. ເປື້ອນເປີບໍ່ເປື້ອນ ຈົກເຂົ້າ. ຈົກກິນເຂົ້າບໍ່ຫຼາຍເນາະ ກິນມາແລ້ວກິນເຂົ້າບໍ່ຫຼາຍເນາະ. ມັນບໍ່ພໍຕຳ. ໂອ້ໂຕ ຄັກອີ່ຫຼີອັນນີ້. ເອົາເຮັດໄດ້ຫຍັງ? ຕັບສຸກພີ່ນ້ອງເອີຍ ບໍ່ກິນດິບນີ້ນະ ກິນແຕ່ຕັບສຸກ ຕັບດິບບໍ່ໄດ້ ອັນຕະລາຍ. ອີກເມື່ອຍເດ້ ອັນຕະລາຍ. ກູວ່າກູຕ້ອງໄດ້ໄປໂຕນນ້ຳພາຍ ມຶງລ້າງໂຕ ຊຳລະໂຕກ່ອນແລ້ວຈັ່ງເມືອ. ເຮັດໂລດ ເຮັດໄດ້ຄືເກົ່າມັນແຫຼະ. ເອົາມາໃຫ້ເຂົາແລ້ວເຄິ່ງໜຶ່ງຮະ. ອັນນີ້ດຽວໂທຫາ ກັນບັກເຂືອອ່ອນພີ່ນ້ອງ. ໂອ້ ຄັກຮະ. ໂອ້ຍ ໄປເອົາຄົກມາຕຳແລ້ວ ອັນ ປີ້ງອີ່ແມ່ຕັບຮະ. ຮະ? ຊິກັບບັກແມງ ອັນນີ້ມັນຄັກ. ປີ້ງຮ້ອຍແລ້ວຕັບ. ລຸຍຮະ. ສວຍໄໝ? ຮະ? ມັນວ່າບັກແມງບໍ່? ຈົກມາເຂົ້ານະ ຈັກບາດ. ຈົກເຂົ້າມານີ້ ຈົກເຂົ້າມານີ້ໜ້ອຍ. ແລ້ວບັກແມງ ບັກແມງມັນກໍນອນຢູ່ຫັ້ນ. ບໍ່ໄດ້ຄິດວ່າບັກແມງ. ຕຳໃຫ້ມັນໜ້ອຍດຽວ. ໂອ້ຍ ເຮັດໄປແລ້ວ. ອີ່ແມ່ອັນນະ ໂອ້ ຊ່ອຍຕອນແດ່ ບໍ່ໃຫ້ໄປປີ້ງອີກ ມາຕຳໃຫ້ມາດຽວ. ໂອ້ໂຫ ເປັນຕາແຊບ. ປີ້ງບໍ່ຮະ? ປີ້ງບໍ່ໄດ້. ເຮັດແລ້ວມາໄດ້ ມາໄດ້ ເຮັດໃຫ້ມັນແລ້ວໄດ້ນີ້ນະ. ເດ້ ຄົວຮະ. ເອົາຫົວໃສ່ຕົວນີ້ເດ້. ເຮົາກໍແບ່ງໄວ້ກິນມື້ອື່ນເນາະ ແລ້ວກໍເຮັດອັນນີ້ ແບບວ່າກິນທ່ຽງຫັ້ນນະ. ຫຼືຊິປັນກັນບໍ່? ເອົາຄົນລະເຄິ່ງບໍ່ ຫຼືແນວໃດ? ຫຼືເອົາກິນນຳກັນ? ແບ່ງ ແບ່ງເຈົ້າໄດ້. ຂ້ອຍບໍ່ໄດ້ເອົາເມືອໄດ້ ຂ້ອຍແຮງເອົາເມືອບໍ່ໄດ້ແລ້ວ ປະຄານີ້ໄດ້ຂ້ອຍ. ຊິກໍຊິເມືອນະບໍ່? ເມືອ ແບ່ງ. ເອົາ ຖ້າລຸງຊິເອົາມາກິນເຮືອນກໍແບ່ງກັນ ແບ່ງແລ້ວລຸງ. ເຫັນແລ້ວ ເມືອໃກ້ເມຍບໍ່ໄດ້ແລ້ວ ປາກປີກ ໄປຫາດົມ ເມືອເຂົາແນ່ກໍໄດ້. ເຊົ້າກູກໍກິນ ແບ່ງແບ່ງ. ກູກໍລືມໄປ ກູກໍມົວແຕ່ກິນ ກິນໄປແລ້ວຢູ່. ເມຍກູກໍຜິດໝາ ຜິດກໍເບິດໄດ້ເດ້ ມັນບໍ່ໄດ້ກິນ. ໂອ້ຍ ມັນກໍໄດ້ຫວານຢູ່ ຫວານມານຳອີ່ພໍ່ ຫວານມາດີໆນະ ຂະໜາດບໍ່ກິນເຫັດຍັງເຊົາ. ຜິດນີ້ມັນຜິດໄປເລື້ອຍໆໄດ໋ແຖວເອີຍ. ສົມມຸດເຮົາກິນຫວານຕົວນີ້ຖືກເນາະລຸງຈິດ ຜິດອີກ ລາມໄປຫວານໃໝ່ອີກໄດ໋ແຖວເອີຍ. ຕົວນີ້ຈົບເລີຍ. ເບິ່ງເດີ ເບິ່ງເດີ. ບາງເທື່ອມັນກໍບໍ່ຜິດ ມັນກໍມີ ກັນໄວ້ແລ້ວ. ແຕ່ເຮົາອາບນ້ຳເມືອແລ້ວ ອາບນ້ຳລ້າງປາກລ້າງຫຍັງເນາະ ອາບນ້ຳເມືອເນາະ. ບໍ່ ຄັນແນ່ກິນເຂົ້າຢ່າໄປໂຈະຮ່ວມເຂົາຫັ້ນ.